ເອົາ ພີ່ນ້ອງເອີຍ ເປີດພາບມາກໍຕອນຊິແລງໆ ພີ່ນ້ອງ ຝົນຕົກຄືເກົ່າ ພີ່ນ້ອງເອີຍ. ພໍດີທີມງານມຸງຫຼັງຄາເຮືອນຄົວ ພໍດີຮອດພຸ້ນແລ້ວ ຍັງແຕ່ຕັດຫຼັງຄາ ຍັງແຕ່ຕິດປັນລົມເບື້ອງນັ້ນ ພີ່ນ້ອງ ເພາະວ່າການມຸງເຮືອນກໍຕ້ອງມຸງກ່ອນ ເບື້ອງໜຶ່ງນີ້ໃສ່ພັດລົມເລີຍ ແລະ ເບື້ອງໜຶ່ງກໍຈຶ່ງປະໄວ້ ແລະ ພໍດີສັງກະສີສ່ຳໃດ ເຮົາມັກສ່ຳໃດ ແລ້ວກໍເຮົາຈຶ່ງຕັດນຳຫຼັງປັນລົມ ພີ່ນ້ອງເນາະ ປະມານນັ້ນ. ອັນນ່າ ເຮືອນຄົວແມ່ນເປັນທີ່ຮຽບຮ້ອຍແລ້ວ ຍັງແຕ່ແຜ່ນດຽວ ໃສ່ແລ້ວກໍຕັດປັນລົມເລີຍ ໃສ່ປັນລົມເລີຍ. ແລະ ຕອນນີ້ທີມງານມາໃສ່ ນີ້ ມາໃສ່ປັນລົມເທິງແລ້ວ ວ່າຊິກຽມມຸງຕົວເທິງເລີຍ ພີ່ນ້ອງເນາະ. ເຈົ້າ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ມາພົບມາພໍ້ກັນຕອນຊິແລງໆ ພີ່ນ້ອງ. ຕອນນີ້ກໍເວລາປະມານຢູ່ 3 ໂມງ ພີ່ນ້ອງ. ເມື່ອກີ້ນີ້ຝົນຕົກ ພີ່ນ້ອງ ພໍດີຫຼັງຄາເລີຍ ບໍ່ໄດ້ຫົວ ພີ່ນ້ອງ. ທີມງານມຸງບໍ່ໄດ້ຫົວ ບໍ່ໄດ້ຫຍັງເລີຍ. ຫຼັງຄາເຮືອນຄົວນີ້ ພໍດີເຮົາກໍຢູ່ລຸ່ມຫັ້ນແຫຼະ ຢູ່ກອງນີ້ແຫຼະ ເມື່ອກີ້ນີ້. ພໍດີຕອນນີ້ພໍດີຝົນເຊົາແລ້ວຕອນນີ້ ນີ້ທ້ອງຟ້າກໍແຈ່ມໃສ ເມກໝອກພຸ້ນໄປທາງພຸ້ນ ພີ່ນ້ອງ. ຕາມທີ່ເຮົາສັງເກດເບິ່ງເມື່ອກີ້ນີ້ ມັນໄປຕາມລົມ ກະແສລົມໄປທາງພຸ້ນ. ຕອນນີ້ໄປພຸ້ນແລ້ວ ກໍເຫຼືອແຕ່ຝາຫຼັງຝົນຕອນນີ້. ປາໂທ້ ຄັກ ຈັກໜ້ອຍຖ້າຕາເວັນຍັງບໍ່ທັນລັບຟ້າ ລັບດິນ ລົງດິນ ນີ້ຍັງເມກອັນນີ້ຢູ່ ພີ່ນ້ອງ ເມກໝອກອັນນີ້ຍັງບັງຢູ່. ນີ້ທີມງານເນາະ ກະທັງໝົດຢູ່ມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານຫົກຄົນ ເຈັດຄົນນີ້ແຫຼະ ພີ່ນ້ອງ. ມື້ນີ້ເພິ່ນມາຊ່ອຍ ເພິ່ນກະຟ້າວຄືກັນ ພີ່ນ້ອງ ຢາກໃຫ້ມັນແລ້ວ ຢາກໃຫ້ມັນແລ້ວຫຼັງຄານີ້ ເພາະວ່າເພິ່ນກະຢາກໄປວຽກໄປງານຂອງເພິ່ນ. ກໍຄືຮູ້ແຫຼະ ຍາມນີ້ກະນີ້ ເຮັດສວນກາແຟ ນີ້ຂອງອ້າຍບໍ່ຕູນເດ້ນີ້. ຂະໜາດຫຍ້າຂຶ້ນແລ້ວ ເພິ່ນຍັງບໍ່ທັນໄດ້ເຮັດເລີຍ ເພາະວ່າເລັ່ງຕັດຫຼັງຄາໃຫ້ມັນແລ້ວ. ກະຫຼັງຈາກຕັດຫຼັງຄາແລ້ວ ແລ້ວກະຈຶ່ງວ່າກັນ. ໜ້າຈະແມ່ນຕັດຫຼັງຄາແລ້ວ ບໍ່ຕູນກະອອມເງິນອອມທອງ ກະຊື້ແນວລະອັນແນວລະຢ່າງ ຊື້ປູນ ຊື້ບລັອກ ຊື້ແຮ່ ຊື້ຊາຍບໍ ຈັ່ງຊີ້ ຊື້ວົງກົບປະຕູ ມາວາງໄວ້ນີ້ແຫຼະ ໄວ້ຢູ່ໃນເຮືອນເລີຍ. ຖ້າມື້ໃດວ່າງ ທີມງານກໍຈະມາກໍ່ໃຫ້. ກໍຄືຫຼັງຈາກແລ້ວນີ້ກໍວຽກຫຼາຍເດ້ພີ່ນ້ອງເອີຍ. ບາງຄົນ ໂດຍສະເພາະຢູ່ໃນນີ້ເດ້ ໜຶ່ງນີ້ວຽກຫຼັກໆເລີຍເດີ ຊ່ວງນີ້ວຽກຫຼັກໆເລີຍຄື ວຽກອັນຫຼັກໆເລີຍ ຕົວຫຼັກໆເລີຍຄືໄຖນາກັບເສຍຫຍ້າກາແຟ ຊ່ວງນີ້ເລີຍ. ຜູ້ໃດມີນາກໍຢາກໄຖນາ ໄຖນາຫວ່ານກ້າອີ່ຫຍັງຈັກຢ່າງນີ້ແຫຼະ ແລ້ວກໍເສຍຫຍ້າກາແຟ ໃສ່ປຸ໋ຍໃສ່ຫຍັງ ພີ່ນ້ອງເອີຍ. ໄປພີ່ນ້ອງ ດຽວຊິພາໄປເບິ່ງກັນໃກ້ໆ ວ່າທີມງານເຮັດແນວໃດແດ່. ຄັນມັນບໍ່ລື່ນບໍ່ມື່ນຫັ້ນນະ ຕູນກໍຊິພາຂຶ້ນໄປເບິ່ງຢູ່ເທິງເລີຍ ຄືມື້ວານນັ້ນແຫຼະ ຂຶ້ນໄປຖ່າຍຢູ່ເທິງ ມັນກໍຊັດເຈນດີ ພໍ່ແມ່ພີ່ນ້ອງເຫັນ. ນີ້ພີ່ນ້ອງເອີຍ ນີ້ ປາດ ສາວຫວຽດ ຜູ້ສາວຫວຽດ ມາຫຍັງນໍ ຜູ້ສາວຫວຽດ? ດຽວຊິເຂົ້າໄປຖາມພີ່ນ້ອງ ຜູ້ສາວຫວຽດ. ສຳບາຍດີເດີ ສາວຫວຽດ. ຖ່າຍຄລິບເລີຍ. ຮະ? ອີຫຍັງ? ຖ່າຍຄລິບກໍບໍ່ບອກ. ຄັນບໍ່ບອກ ເປີດເພງ ມັນບໍ່ ຄັນບອກກໍບໍ່ໄດ້ເຊີໄພ ເຂົ້າໃຈບໍ່? ໂດຍ ສະບາຍດີເດີ. ສະບາຍດີເດີ. ໄດ້ຍິນຢູ່ບໍ່? ໄດ້ຍິນ. ເປັນຈັ່ງໃດມື້ນີ້ ເຮັດກິນເຮັດຢາກ? ນ້ອງບອງບໍ່ໄດ້ຖ່າຍຊ້ຳພີ່ນ້ອງ ເຮັດກິນເຮັດຢາກເປັນແນວໃດແນວໃດ? ເມນູຫຍັງແດ່ມື້ນີ້? ເອົາ ບອກ FC ເພິ່ນຮູ້ແດ່. ມີແຕ່ວ່າລວກຜັກ ລວກຜັກ. ໂດຍ ມາວ່າຊິຈັບ ລວກຜັກ ແລ້ວກໍຕຳແຈ່ວປານິນ ແລ້ວກໍແກງຜັກໃສ່ຊີ້ນໝູໝົດ. ໂອ້ ແຊບເດ້ ອີ່ຫຼີ ບ່າວຕູນກິນແລ້ວແຊບ ພີ່ນ້ອງເອີຍ. ແລ້ວກະ ມື້ນີ້ພີ່ນ້ອງເນາະ ແຕ່ວ່າບ່າວຕູນກັບນ້ອງບອງກໍບໍ່ໄດ້ແຈ້ງພີ່ແຈ້ງນ້ອງ ແຈ້ງ FC ໄດ້ຮັບຊາບເນາະ ກໍຄືມື້ນີ້ນີ້ແມ່ນ ເພາະວ່າເຮົາກໍໄດ້ລົມກັນຫຼັງໄມເປັນທີ່ຮຽບຮ້ອຍແລ້ວພີ່ນ້ອງ ກໍຄືແມ່ເຖົ້າ ແມ່ເຖົ້າເຮັດຫຍັງ? ທາງແມ່ເພິ່ນ ມື້ນີ້ທາງແມ່ເພິ່ນໃສ່ປຸ໋ຍ ແລ້ວກະເອີ້ນພີ່ນ້ອງມາຊ່ວຍ ແລ້ວກະມາ ຊ່ວຍບໍ່ ຫຼືຈ້າງ? ກະສ່ຳວ່າຊ່ວຍຫັ້ນແຫຼະ ຖ້າວ່າຈ້າງນີ້ແມ່ນຈະແພງກວ່ານັ້ນ. ໄລ່ໃຫ້ເພິ່ນເທົ່າໃດ? ນ້ອງໂທບອກກະໄລ່ໃຫ້ພວກພີ່ນ້ອງເພິ່ນວັນ 120,000. ວັນ 120,000. ໂດຍ. ປະມານຈັກຄົນ? 10 ຄົນ. 10 ຄົນ. ໂດຍ. ໄດ້ໂທຫາແມ່ແລ້ວບໍ່ນີ້? ໂທບໍ່ຕິດ ປິດເຄື່ອງຕະຫຼອດ. ຄິດວ່າແລ້ວບໍ່? ອັນທາງທີມງານພີ່ນ້ອງ ບໍ່ຮູ້ຄືກັນ. ແຕ່ວ່ານ້ອງບອງ ບ່າວຕູນ ທຳອິດບ່າວຕູນວ່າຊິໄປຫາເດ້ ຊິໄປຈ່າຍເງິນ ເພາະວ່າອັນນີ້ນີ້ມັນຊິບອກພີ່ບອກນ້ອງຈັ່ງຊີ້ ແມ່ນແມ່ເຖົ້າຊິບໍ່ເອີ້ນພີ່ນ້ອງມາຊ່ອຍດອກ ແຕ່ວ່ານ້ອງບອງ ບ່າວຕູນ ອີ່ຕົນແມ່ເຖົ້າ ວ່າເອີ້ນພີ່ນ້ອງມາຊ່ອຍກໍໄດ້ ຜູ້ໃດມາກໍດີ ຜູ້ໃດບໍ່ມາກໍບໍ່ເປັນຫຍັງ ແຕ່ຄັນເຮົາຊິຈ້າງ ມັນກໍຄືນ້ອງບອງເວົ້າຫັ້ນແຫຼະ ມັນກໍແພງກວ່ານັ້ນດອກ ແມ່ນເນາະ? ໂດຍ. ຄັນເຮົາໃຊ້ຄຳວ່າຈ້າງ ມັນກໍແພງກວ່ານັ້ນ ແຕ່ວ່າເຮົາກໍໃຫ້ເງິນແບບວ່າ ເອີ້ນວ່າເງິນລາງວັນວ່າຊັ້ນຊະ ຄົນລະ 120,000 ແຕ່ວ່າມື້ນີ້ຊິໄປໃຫ້ກໍບໍ່ທັນ ແຕ່ກໍບໍ່ຮູ້ວ່າແລ້ວຫຼືບໍ່ ບໍ່ຮູ້ວ່າແລ້ວຫຼືບໍ່ ທາງທີມງານພີ່ນ້ອງແມ່ເຖົ້າຫັ້ນໄປຊ່ອຍ. ບໍ່ທັນກໍໃຫ້ຫຼັງໄມ. ຄັນບໍ່ທັນເຮົາໄປໃຫ້ມື້ນີ້ ແມ່ນເຮົາໄປໃຫ້ມື້ໃໝ່. ໂດຍ. ໄດ້ບໍ່ນັ້ນນະ? ເຮົາໄປໃຫ້ຢູ່ບ້ານເລີຍ ກໍໄດ້. ໄປໃຫ້ຢູ່ບ້ານ ວ່າທັງໝົດຈັກຄົນພີ່ນ້ອງ 10 ຄົນ 10 ຄົນນີ້ກໍປະມານຢູ່ລ້ານປາຍເດ້ 1,500,000 ເພາະວ່າ 120,000 ແມ່ນບໍ່? ໂດຍ. 1,500,000 ພີ່ນ້ອງ 1,500,000 ກີບ ຖ້າເປັນເງິນບາດກໍປະມານຢູ່ 2,000 ກວ່າບາດ ປະມານ 2,500 ນັ້ນແຫຼະ ປະມານ 2,500 ຫຼືວ່າ 2,400 300 ນີ້ແຫຼະ ປະມານນັ້ນ. ຖ້າເປັນເງິນດອນກໍປະມານຢູ່ 70 ດອນ 70 ຫຼືວ່າ 80 ດອນນັ້ນແຫຼະ ປະມານນັ້ນແຫຼະ ຖ້າເປັນເງິນດອນ ປະມານນັ້ນພີ່ນ້ອງ. ກະບໍ່ໄດ້ ພໍດີວ່າຊິໄປ ແຕ່ວ່າກໍບໍ່ໄດ້ໄປ ເພາະວ່າຢາກອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລື່ອງເຮືອນເລື່ອງຊານນີ້ແຫຼະ. ແຕ່ວ່າເລື່ອງຄ່າຈ້າງ ຫຼືວ່າເງິນລາງວັນ ຫຼືວ່າເງິນທີ່ຈະໃຫ້ພີ່ນ້ອງຫັ້ນ ແມ່ນບ່າວຕູນນ້ອງບອງຮັບຜິດຊອບໃຫ້ແມ່ເຖົ້າ ປະມານນັ້ນພີ່ນ້ອງເນາະ. ທີ່ຈິງນີ້ຄັນບໍ່ຄ່າມື້ນີ້ນີ້ ນ້ອງບອງບໍ່ຢາກເຮັດກິນເຮັດຢາກນີ້ ບ່າວຕູນກໍ ແລ້ວກໍຄັນບໍ່ອີ່ຕົນນ້ອງບອງຫັ້ນນະ ກໍໃຫ້ນ້ອງເພິ່ນໄປທາງນັ້ນເລີຍ ໄປຖ່າຍຄລິບຢູ່ຫັ້ນ ໃຫ້ພີ່ໃຫ້ນ້ອງໄດ້ເບິ່ງ. ແຕ່ວ່າມັນຄ່ອນຂ້າງວ່າໄກແດ່ ກໍເລີຍບອກນ້ອງບອງວ່າບໍ່ໄປກໍໄດ້ ຢູ່ເຮືອນນັ້ນແຫຼະ ເຮັດວຽກຢູ່ເຮືອນເລັກໆນ້ອຍໆ ບໍ່ຕ້ອງໄປ. ດຽວເງິນຄຳກຳແກ້ວຂອງພີ່ນ້ອງຫັ້ນ ກໍດຽວວັດກັນນຳຫຼັງ ກໍເບິ່ງວ່າຈັກຄົນຈັກຄົນ ເຮົາກໍໄປໃຫ້ ປະມານນັ້ນພີ່ນ້ອງເອີຍ. ບາດນີ້ໄປ ພາພີ່ພານ້ອງໄປເບິ່ງທີມງານສ້າງບ້ານ ຕອນນີ້ເພິ່ນເຮັດຫຍັງແດ່ ກໍຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ກໍຢ່າລືມຕິດຕາມ ຢ່າລືມແນະນຳ ບ່ອນໃດມັນຜິດມັນພາດ ກໍແນະນຳໃຫ້ທາງພີ່ນ້ອງບ່າວຕູນໄດ້ເຮັດໃຫ້ຖືກຕ້ອງແດ່ເດີພີ່ນ້ອງເດີ. ແຕ່ວ່າຊິບອກວ່າຢູ່ນີ້ ມັນມີບ່ອນຜິດພາດແລ້ວ ແຕ່ວ່າບ່າວຕູນກໍບໍ່ຮູ້ຊິວ່າຈັ່ງໃດພີ່ນ້ອງ. ກໍແຕ່ວ່າເຮົາກໍ ເພາະວ່າເຮົາກໍຈຳເປັນເດ້ ຄັນຊິຫາຄົນເປັນຄົນອັນນັ້ນກໍເວົ້າເລື່ອງການຈ້າງນັ້ນແຫຼະ ແຕ່ເຮົາກໍຫາພີ່ນ້ອງ ເຮົາກໍຕ້ອງຍອມຮັບ ເຮົາກໍຕ້ອງຍອມຮັບສີມື ຍອມຮັບສີມືຄົນທີ່ເປັນຊ່າງກັບຄົນບໍ່ໄດ້ເປັນຊ່າງຫັ້ນນະ ປະມານນັ້ນພີ່ນ້ອງເອີຍ. ນີ້ ອັນນີ້ກໍດຳເນີນການແອ້ມພີ່ນ້ອງເອີຍ ແອ້ມຝາເບື້ອງນີ້. ຫຼັງຈາກທີ່ແອ້ມຝາເບື້ອງນັ້ນແລ້ວ ກໍມາແອ້ມເບື້ອງນີ້ຕໍ່ ເພາະວ່າຫຍັງ ເພາະວ່າທາງໜ້າຍັງຊິໃສ່ຊ່ອງລົມພີ່ນ້ອງ ແຕ່ວ່າຊ່ອງລົມຕອນນີ້ຍັງບໍ່ທັນໄດ້ ຍັງບໍ່ທັນໄດ້ຊ່ອງລົມ ກະໜ້າຈະມື້ອື່ນໄດ້ລະຊ່ອງລົມ ກະຊິມາໃສ່ຊ່ອງລົມ ແລ້ວກະແອ້ມທາງໜ້າເລີຍ. ນີ້ ທາງນີ້ແອ້ມ ແລ້ວກະທາງຫຼັງພຸ້ນຕັດ ທາງຫຼັງພຸ້ນຕິດແຕ່ອັນນ່າ ປານລົມ ພຸ້ນ ທາງຫຼັງພຸ້ນ ພຸ້ນ ທາງຫຼັງພຸ້ນ ພຸ້ນ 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 ໝວກສົ້ມຫັ້ນ ບ່ອນນັ້ນແຫຼະ ບ່ອນນັ້ນແຫຼະ. ອັນນີ້ແມ່ນນ້ອງຊາຍ ຜູ້ກົ້ມລົງນີ້ນ້ອງຊາຍ ຜູ້ກາງນີ້ອ້າຍ ລູກນະ ລູກອ້າວ ອັນນີ້ນີ້ອ້າຍຂອງບ່າວຕູນຄືກັນ ອ້າຍກົບ ແລ້ວທາງຫຼັງເສື້ອໝວກສົ້ມຫັ້ນແມ່ນນ້າບ່າວ. ປະມານນັ້ນພີ່ນ້ອງເນາະ ແລ້ວກໍແຈ້ງພີ່ແຈ້ງນ້ອງເດີ ຜູ້ໃດທີ່ຢູ່ໃກ້ ບ້ານໃກ້ເຮືອນຄຽງ ເຮືອນໃກ້ໆ ບ້ານໃກ້ໆນະ ແຖວເຂດເມືອງທ່າແຕງຈັ່ງຊີ້ ຜູ້ໃດຢາກຈະ ແບບວ່າສົນໃຈຢາກຈະໃຫ້ທີມງານໄປຕັດຫຼັງຄາ ຫຼືວ່າແບບເຫັນທາງຄລິບບ່າວຕູນແລ້ວວ່າ ແບບ ກໍພໍເບິ່ງຫັ້ນນະ ກໍສາມາດເອີ້ນຫາທີມງານນີ້ໄດ້. ເວົ້າເລື່ອງລາຄົມລາຄາໜ້າຈະບໍ່ຮອດສ່ຳຊ້າງດອກ ອັນນີ້ບ່າວຕູນເວົ້າກ່ອນເລີຍ ບໍ່ຮອດສ່ຳຊ້າງ. ຕົວຢ່າງຊ້າງນີ້ ຊ້າງເອົາ ສົມມຸດຊ້າງແທ້ໆນະ ເພິ່ນເອົາສົມມຸດວ່າ 50 ຊີ້ ທີມງານນີ້ຈະປະມານ 20 ບໍ່ ຫຼືວ່າຈັ່ງຊັ້ນ ຫຼືວ່າ 30 ພີ່ນ້ອງເອີຍ. ແຕ່ວ່າເຄີຍມີແບບວ່າຄົນຢູ່ໃນບ້ານນີ້ຈ້າງ ນີ້ແຫຼະ ນີ້ ເວົ້າເລື່ອງຕັດຫຼັງຄານີ້ແມ່ນອ້າຍເສື້ອສົ້ມນີ້ ອ້າຍບ່າວຕູນ ເຮືອນເພິ່ນນີ້ ນີ້ເຮືອນເພິ່ນ ໂຕບ່າວຕູນເອົາໄຟນຳເພິ່ນ ແມ່ນອ້າຍບ່າວຕູນ. ເພິ່ນໄດ້ຄ່ອນຂ້າງວ່າເປັນຫົວໜ້າທີມ ພີ່ນ້ອງເອີຍ ຫົວໜ້າທີມ ແຕ່ວ່າບໍ່ແມ່ນຊ່າງເດ້ພີ່ນ້ອງ ບໍ່ແມ່ນຊ່າງ. ກໍມີຄົນໃນບ້ານຈ້າງໄປຕັດຫຼັງຄາຄືກັນ ຕັດຫຼັງຄາເຮືອນແບບຊົງກຸບ ຫຼັງຄາເຮືອນແບບຊົງກຸບ. ກໍງາມຢູ່ ງາມເຕີບຢູ່ພີ່ນ້ອງເອີຍ ງາມເຕີບຢູ່. ເພິ່ນຈ້າງປະມານຢູ່ເທົ່າໃດເນາະ 30 ລ້ານ ກໍເປັນຫຼັງຄາໄມ້ ໃສ່ໂຄງສ້າງໄມ້. ພີ່ນ້ອງເອີຍ ນີ້ກະ FC ບັນດາ ອັນນີ້ມັນບັນດາເມຍ ພີ່ນ້ອງເອີຍ ບັນດາເມຍມາເບິ່ງຜົວເຮັດວຽກ ອັນນີ້ບັນດາເມຍເດ້ນີ້ ບັນດາເມຍ ກໍຄືພີ່ນ້ອງບ່າວຕູນເອງຄືກັນ ບັນດາເມຍມາເບິ່ງຜົວເຮັດວຽກນີ້ ແມ່ນລະ ບໍ່ຈັກເມຍ ບໍ່ຈັກເອື້ອຍ ຢູ່ນີ້ມີ ແມ່ນເບິດ. ໂອ້ ເອີ້ນຫຍັງເນາະ? ນ້ອງບອງເອີ້ນບ່າວຕູນ ມີຫຍັງເນາະ? ໄປຫານ້ອງບອງ. ເອົາ ພີ່ນ້ອງເອີຍ ທາງແມ່ຄ້າເພິ່ນມາຂາຍເຄື່ອງຢູ່ນີ້ ມີຫຍັງແດ່? ມີນ້ຳຫວານ ນ້ຳຫວານ. ນ້ອງບອງ ນ້ອງບອງເອີຍ ນ້ອງບອງ ຖາມເມຍກ່ອນ. ເອົາຫຍັງ? ຢາກກິນຫຍັງ? ມັນນີ້ຕິ ໃຫ້ເມຍມາເລືອກກ່ອນ ເມຍເພິ່ນຢາກກິນຫຍັງ. ມາເບິ່ງເມຍ ແລ້ວແຕ່ເມຍວ່າຢາກກິນຫຍັງຊະ. ຕ້ອງປຸງແລ້ວໄດ້ ຮະ? ກໍຢາກກິນຫຍັງແນວແກ້ມ? ຢາກກິນບໍ່ໝາກມ່ວງນີ້ ໝາກມ່ວງສຸກນີ້? ຮະ? ຫຼືວ່ານ້ຳຫວານນີ້ບໍ່? ນ້ຳຫວານນີ້ບຳລຸງ ບຳລຸງ. ນີ້ຊິ ຕົວນີ້ບໍ່? ຕ້ອງເທົ່າໃດນີ້? ຕົວນີ້ເດ້ ເທົ່າໃດນະ? ໂອ້ ຖົງໜຶ່ງ 12 ພັນ. ນີ້ໆໆ ໂອ້ ຄິດວ່ານີ້ຖົງໜຶ່ງ 12 20 ພັນ. ປາດ 20 ພັນ. ມ່ວງສຸກມ່ວງແຊບ. ເອົາ ຢາກກິນຫຍັງ? ເອົາຂະໜົມ ຂະໜົມ ມັນແມ່ນຂະໜົມເດ້ນີ້ ເຂົາເອີ້ນຂະໜົມຊະບໍ່ນີ້? ເທົ່າໃດ? ຈັກອັນ? ຄັນເປັນນ້ອງ ກິນອັນດຽວ. ເອົາສອງເລີຍຊະ. ສອງລະ ຄົນສອງຄົນ ສາມຄົນ ຂອງກິນແລງບໍ່ເອົາບໍ່? ຂອງກິນແລງ. ກິນຫຍັງ? ຈັກຊິກິນຫຍັງ? ນີ້ເສື້ອ ຢືນແນວນອນນີ້ ກິນແນວນອນ. ເນາະ ຊື້ທີມງານນີ້ເນາະ. ກິນງາງາ ຊື້ສອງຖົງນີ້. ສອງຖົງມາ ຊື້ທີມງານ. ເອົາ ໂອເຄ ພໍແລ້ວສ່ຳນີ້. ອຸດໜູນສ່ຳນີ້ລະເດີ. ໃສ່ຖົງໃຫຍ່ ນີ້ ຖົງນ້ອຍ ຖົງໃຫຍ່ ບໍ່ໃສ່ຖົງກໍໄດ້. ບໍ່ໃສ່ກໍໄດ້. ເທົ່າໃດ? 24 ພໍດີເປັນ 44. ກັນ. ອໍ 44. ເອົາ ອັນນັ້ນກໍ 12 ກັບ 24 ອັນນີ້ກໍ 10. ແມ່ຂາຍໃສ່ກັບຕະຫຼາດ ຂີ່ລົດມາ ມາຄືໃກ້. ແມ່ນບໍ່? ນີ້ຄືຂຶ້ນເສືອນີ້ ຕຳແຈ່ວມາແລ້ວ ນີ້ລະ ແມ່ຍ່າຊື້ ແມ່ຍ່າຊື້. ເອົາ ຊື້ໃຫ້ທີມງານໄດ້ກິນ ນັດແລ້ວພັກຜ່ອນແລ້ວຈຶ່ງມາກິນ. ກໍຫຼາຍຢູ່. ໄຂ່ລູກບໍ່ເນາະ? ເອີ ໄຂ່ລູກກໍຄັກ ແຕ່ວ່າກິນ ໄຂ່ລູກກໍໄດ້ ນີ້ແຈ່ວນີ້ກໍໄດ້ ແຈ່ວຈ້ຳກັບໄຂ່ລູກ ກິນເຂົ້າແລ້ວໄປເຮືອນ. ເອົາໄຂ່ລູກ ຈັກໜ່ວຍ. ເອົາໄຂ່ລູກເບິ່ງຈັກກັນ 15 ໜ່ວຍ 15 ໜ່ວຍ. ເອົາ ພີ່ນ້ອງເອີຍ ເອົາໄຂ່ລູກຈັກ 15 ໜ່ວຍພີ່ນ້ອງ ໃຫ້ ແມ່ນເປັນຈັ່ງຊັ້ນເນາະ ລົງເປັນແທ້. ຮະ? ແມ່ນລົງຖົງ ລົງຖົງ ແນວໃດຄືວ່າລົງຖົງ? ບໍ່ເຫັນ ເອີ ໄປຫາ ກໍນີ້ເດ້ຖົງ ມັນໜ້ອຍ ບໍ່ໝົດ ມາ ເອີ ໜ່ວຍ ເອີ ໃສ່ຖົງໃຫຍ່ເດີ. ເອີ ມັນບໍ່ມີຖົງໃຫຍ່ ໃສ່ຖົງນ້ອຍໃຫ້ແລ້ວບັດນີ້. ບໍ່ແມ່ນລົງຖົງແລ້ວຫັ້ນ ຕັ້ງ ບໍ່ ແມ່ໄປຂາຍໝາກມ່ວງລົງ ບໍ່ໄດ້ຖືມາແຕ່ເຮືອນບໍ່ຈັກ. ເອີ ບໍ່ໄດ້ຖືມາແຕ່ເຮືອນ. ເອີ ມັນວ່າມັນແອ ປະມານ 15 ໜ່ວຍ ເອົາແຕ່ໄຂ່ລູກເດີ. ກິນຢູ່ນີ້ບໍ່? ໂດຍ. ຫົກ ແປດ ມາເບິ່ງນະ ແຖມເດີ ແຖມໃຜແດ່? ແຖມແດ່ເດີ ແຖມແດ່ເດີ. ກຳໄລຄົນມັນຫຼາຍ 10 ໄຂ່ແດງ ເອົາໝົດເລີຍບໍ່? ໂອ້ ຄິດວ່າຊິໃຫ້ໝົດເລີຍ. ກິນໝົດບໍ່ຫຼາຍ ບໍ່ຫຼາຍ. 10 ໜ່ວຍ 70 ບັດນີ້ຍັງອີກຫ້າໜ່ວຍ ເຈັດຫ້າ 35 45 ພັນ ພໍດີ 150,000. ໂລລະ 150,000. ເອົາ ນີ້ແມ່ສະໄລເບິ່ງ ແມ່ແຮ່ງໄລ່ບໍ່ເປັນ. ໜ່ວຍ 3,000 ແຕ່ວ່າ ໜ່ວຍສາມບໍ່? ສາມຈະໄດ້ 7,000 ຄູນ 15 ໂອ້ໂຕ 150,000. ໜ່ວຍ 7,000 ແລ້ວເທົ່າໃດແລ້ວ ຈະວ່າເມື່ອກີ້ນີ້ເອົາ 10 ໜ່ວຍ 10 ໜ່ວຍ 70. ບໍ່ແມ່ນນະ ເອົາຫຼາຍແລ້ວບໍ່ໄດ້ໄລ່ເປັນໜ່ວຍບາດນີ້. ໄລ່ຈັ່ງໃດບາດນີ້? ແນວໃດເນາະ? ອ້າວ ແນວໃດວະ? ສາມໜ່ວຍ ເພິ່ນວ່າເພິ່ນຂາຍສາມໜ່ວຍເທົ່າໃດເນາະ? ເອີ ສາມໜ່ວຍ 10 ພັນ ບໍ່ແມ່ນ ສາມໜ່ວຍ 20 ກໍໄດ້ແຮ່ງ 21 ເລີຍ. ເອີ ສາມໜ່ວຍ 10 ພັນ ເພິ່ນວ່າສາມໜ່ວຍ ສາມໜ່ວຍ 20 ຄັນຈະເອົາໜ້ອຍໆ ໜ່ວຍກໍຊິໄລ່ຈະເດີບັດນີ້. ໂອ້ຍ 150,000 ນີ້ມ່ວງໃຫ້ເຂົາ ແມ່ຍ່າກິນເຂົ້ານີ້ຊິຍິ້ມເດີນີ້. ເອົາ ໂອເຄ ເອົາ ໃຊ່ ຍິ້ມເອົາໄດ້ ໃຊ້ເອົາງ່າຍເດີ. ໂດຍ ນີ້ກະຕິດພັດລົມລຸ່ມຮຽບຮ້ອຍແລ້ວ ກະມາຕິດພັດລົມໜ້າ ພີ່ນ້ອງເອີຍ ຕິດພັດລົມຫຼັງພຸ້ນ ກະມາຕິດພັດລົມໜ້າບາດນີ້ ນີ້ ເທີ ນີ້ ນີ້ ສາວຫວຽດກະຢູ່ນີ້ ສາວຫວຽດ Anh ưng em. Anh ưng em. ຮູ້ຢູ່ບໍ່ anh ưng em? ກິນເຂົ້າ. Anh ưng em ແປວ່າ ຂ້ອຍມັກເຈົ້າ. ບໍ່ແມ່ນ. ເອົາ ຍິ້ມເບິ່ງ. ເວົ້າບໍ່ເປັນ. ແນມກ້ອງເບິ່ງ. ໄດ້ບໍ່? ງຶດເລີຍ. ອັນນີ້ວິຊາສ້າງຜົນງານ ຮຽບຮ້ອຍພີ່ນ້ອງ. ບາດເລີຍ. ບໍ່ອີກແລ້ວ ຄືຢູ່ໄປປັກປັນຫຼອມນີ້ ມັນກໍໄດ້ເລີຍ ປັກປັນຫຼອມເດ້. ໂອ້ ຢ່າເລີຍ ລອງສະອາດ ໂດນໄລ່ດອງຈ່າຍແຮງດອງຫາສັນ. ເອົາ ຮຽບຮ້ອຍພີ່ນ້ອງ. ຊາດອກມັນບໍ່ໄດ້ຈ່ອຍ ຊາແມ່ ເນັງຕາໄຫຼ ບອກໃຫ້ດອກໄມ່ວ່າ ເງິນລະອູ ແຕ່ມັນດອກອະ. ໜຶ່ງ ສອງ ສາມ ປາສະຫຼາມຕົກນ້ຳ. ເຢ້ ປາດຳເລີຍບາດ. ໂອ້ຍ ນີ້ອັນເກັບກະ ແມ່ຕິຫາບໄດ້ດາວ ໄດ້ດາວ ມັນລອຍເນາະ ຕອນຫຼັງ ເລື່ອງຊາວບ້ານນະ. ເຈື່ອມ ເອີຍ ບ້ານພາສາບ້ານເລັງກໍດອກກັດ ກໍຢືນເລັງ ແທກກໍຍັງແທກກໍດອກກັດ ກໍເລັງກໍຈະວ່ານັ້ນ 2 ແມັດ 2 ແມັດ. ເອີຍ ໄປປາກ ປາກ ປາກກັນຫຍັບປາກ 2 ແມັດ ຫັນເລີ່ມເລີຍ. ເອົາໃສ່ອັນນີ້ແມ່ ມີຕາເລືອກເລີຍຕາຍນານເອົາ ເຈື່ອ ເຈື່ອມີກໍ ແຫວມັນກໍເຮີ້ຍ ຢູ່ນີ້ກໍໄດ້ ເຢັນເລັງ ພາສາອັນນີ້ ໄມ້ແມັດກໍ ເລື່ອງກັນລະ ແດນ ແດນຕັ້ງເສົາ ເລື່ອງການ ກໍເບິ່ງພີ່ນ້ອງ ແບບກັນໜ້ອຍກໍ ໂດຍ ໂດຍ ເລີຍໆ ຕົວໂມ ໜ້ອຍ ນີ້ ທາງນີ້ບັດຊ້ອມກາເຟ ພີ່ນ້ອງເອີຍ ແມ່ ຫັກຕົວມັນແຫ້ງອອກ. ທາງນີ້ກຳລັງແອ້ມຢູ່ ພີ່ນ້ອງເອີຍ ແອ້ມຝາກເບື້ອງນັ້ນອີກ ເພາະວ່າຝາກເບື້ອງນີ້ແລ້ວແລ້ວ ນີ້ໆ ໄປແອ້ມເບື້ອງນັ້ນອີກ ແອ້ມຕໍ່ວ່າຊັ້ນຊະ ແອ້ມຕໍ່. ສຳລັບໄມ້ນີ້ມັນ ຕາມເບິ່ງນີ້ມັນຍັງບໍ່ພໍ ພີ່ນ້ອງເອີຍ ຍັງຊິຊື້ຕື່ມມື້ອື່ນນີ້ ໄມ້ແປ້ນລົມກັບໄມ້ເຊື້ອລາທີ່ຈະແອ້ມຝາໜ້ານີ້ ແອ້ມຝາໜ້ານີ້ຍັງບໍ່ພໍ ນີ້ຍັງປະມານຢູ່ຕັບໜຶ່ງ ຕອນນີ້ຍັງເຫຼືອຢູ່ຕັບໜຶ່ງ ຖ້າຊິຊື້ຕື່ມກໍປະມານອີກຕັບຫຼືສອງຕັບນີ້ແຫຼະ ແຕ່ວ່າ ຮະ ປະມານສອງຫຼືສາມ ແຕ່ວ່າໄມ້ປັ້ນລົມນີ້ ຍັງຕ້ອງໄດ້ຊື້ອີກເດ້ພີ່ນ້ອງເອີຍ ເພາະວ່າຍັງສອງຟາກ ຍັງບໍ່ທັນໄດ້ໃສ່ຊ້ຳ ໂດຍສະເພາະຟາກເບື້ອງນີ້ຍັງ ພີ່ນ້ອງເອີຍ. ຕອນນີ້ທາງໜ້າກະຮຽບຮ້ອຍພີ່ນ້ອງເອີຍ ທາງໜ້າກະຮຽບຮ້ອຍພີ່ນ້ອງ ຕິດກັນລົມທາງໜ້າຮຽບຮ້ອຍ. ຕອນນີ້ກະຊິເລີ່ມມຸງອັນຫຼັງຄາເທິງພີ່ນ້ອງເອີຍ. ມາເບິ່ງວິທີການຂຶ້ນນີ້ແນວໃດພີ່ນ້ອງ. ເດີເລີຍເອີຍ. ຄ່ອນຂ້າງວ່າຍາກພີ່ນ້ອງເອີຍ ມັນຍາວ ຍາວແລ້ວຍາກແດ່ຈັກໜ້ອຍ ບໍ່ມີໃຜຈັບກ້ອງພີ່ນ້ອງ. ເພື່ອມັນຄ້າງອຽງ. ໂດນພີ່ນ້ອງເອີຍ ຕອນແລກກໍວ່າຊິຕັດເປັນສອງທ່ອນເດ້ພີ່ນ້ອງ ແຕ່ວ່າ ເອີຍ ແຕ່ວ່າທີມງານວ່າທ່ອນດຽວມາເລີຍ ຖ້າທາງຮ້ານສົ່ງມາໄດ້ ເພິ່ນວ່າ ຖ້າທາງຮ້ານສົ່ງໄດ້ກໍເອົາຕັດໃສ່ເປັນທ່ອນດຽວເລີຍ ນີ້ແຫຼະ. ເອົາ ຂຶ້ນເປັນທີ່ຮຽບຮ້ອຍພີ່ນ້ອງເອີຍ ນີ້ ໃຫ້ນ້ອງເພິ່ນເຮັດ. ມາເບິ່ງທາງຂ້າງນີ້ນີ້ ໂອ້ ຄັກແລ້ວທາງນີ້ ນີ້ ນີ້ຄືດ້ານຫຼັງພີ່ນ້ອງ ດ້ານຂ້າງ. ທາງນີ້ກໍຊິແລ້ວແລ້ວພີ່ນ້ອງເອີຍ ທີມງານແອມ ຍັງອີກໃບດຽວ ແຜ່ນດຽວ ໂຕນີ້ຍັງຢູ່ນີ້ ກໍແລ້ວແຫຼະ ແອມອັນນີ້ພີ່ນ້ອງເອີຍ. ວິທີການເອົາອັນ ເດີເລີຍ ມັນໄດ້ແກ່ເຢີ ເດີກໍເຢີຢູ່. ອັນນີ້ຊິເອົາຂຶ້ນທາງຂ້າງພີ່ນ້ອງ ບາດນີ້ ສະບາຍ ສະບາຍ. ພາສາໃສ່ໄຟໂຕ. ນີ້ຄືຈະເອົາເຊືອກມັດບາດນີ້ພີ່ນ້ອງ ພຸ້ນເຊືອກມັດທັງສອງຂ້າງເລີຍ. ທາງນີ້ນີ້ແອມກັ້ນພີ່ນ້ອງ ແອມກັ້ນອັນບໍ່ໃຫ້ນົກກະປີດ ຫຼືວ່ານົກບ້ານ ມັນເຂົ້າໄປເຮັດຮັງຢູ່ໃນພີ່ນ້ອງເອີຍ ໂຕນີ້. ເອົາ ບາດນີ້ຮອດຂັ້ນຕອນການຂຶ້ນເບື້ອງນີ້ແລ້ວພີ່ນ້ອງ ແນ່ ແບບນີ້ ງ່າຍຢູ່ແບບນີ້ເນາະ. ງ່າຍຢູ່ແບບນີ້ ນີ້. ນີ້ ງ່າຍແບບນີ້. ເອົາ ພີ່ນ້ອງເອີຍ ຕອນນີ້ກໍເມຍມາເຝົ້າແລ້ວພີ່ນ້ອງ. ໂອ້ ໂຈ້ ບໍ່ໃຊ່ລະ ຊ່ວຍແລ້ວເຂົ້າ ຊ່ວຍແລ້ວ. ເມື່ອກີ້ນີ້ເມຍເພິ່ນມາຊ່ວຍເຂົ້າພີ່ນ້ອງ ແລ້ວກໍເພິ່ນກໍມາອີກເນາະ ເພິ່ນກໍມາເບິ່ງມາແຍງ. ຮູ້ສຶກຈັ່ງໃດ? ຖາມແທ້ ຮູ້ສຶກຈັ່ງໃດເບິ່ງນັ້ນນະ ແບບເບິ່ງຊົງເອົານະ ຮູ້ສຶກຈັ່ງໃດ? ຕາມນ້ອງເບິ່ງ ຄິດວ່າງາມຫຼືຂີ້ຮ້າຍບັດແລ້ວ? ບໍ່ທັນຮູ້. ບໍ່ທັນຮູ້ບໍ່? ຍັງບໍ່ສຳເລັດເດ້. ເບິ່ງຕອນນີ້ເລີຍເປັນແນວໃດ? ງາມເນາະ. ລໍຖ້າເບິ່ງຕົວຈິງບັດແລ້ວ ຈະຊ້າຫຼືໄວ ກໍລໍຖ້າເບິ່ງ. ພີ່ນ້ອງເອີຍ ກໍຍັງບໍ່ທັນໄດ້ມືດເທື່ອ ທີມງານກໍຍັງເຮັດ ກໍບອກໃຫ້ເພິ່ນພັກຜ່ອນແລ້ວນີ້ ໃຫ້ພັກຜ່ອນແລ້ວຕອນນີ້. ຮະ ອີຫຍັງ? ມາກັນນະ. ເອົາ ພີ່ນ້ອງເອີຍ ກໍປະມານນີ້ ມື້ນີ້ບໍ່ຮູ້ວ່າທີມງານຊິມຸງໃຫ້ມັນແລ້ວເລີຍບໍ່ ກໍເບິ່ງຕົວຈິງພີ່ນ້ອງ ຢ້ານທີມງານກໍເລັ່ງ ເລັ່ງໃຫ້ມັນໄວພີ່ນ້ອງເນາະ. ໂທ້ ນີ້ກ່ອນ. ເອົາ ພີ່ນ້ອງເອີຍ ຕອນນີ້ກໍທີມງານກໍທະຍອຍລົງມາແລ້ວພີ່ນ້ອງ ໜ້າຈະບໍ່ໄດ້ເຮັດຕໍ່ລະ ມັນມືດມັນຄ່ຳແລ້ວພີ່ນ້ອງເອີຍ. ກໍພັກຜ່ອນ ພັກຜ່ອນເດີ ພັກຜ່ອນເດີ. ແຕ່ວ່າຊິພັກຜ່ອນພີ່ນ້ອງເນາະ. ໂທ້ ນີ້ປະມານນີ້ພີ່ນ້ອງ ແຕ່ວ່າມື້ອື່ນລໍລຸ້ນລໍເບິ່ງນຳກັນ ມື້ອື່ນວ່າຈະແລ້ວຫຼືບໍ່ ມື້ອື່ນເນາະ. ມື້ອື່ນກະມຸງອັນນັ້ນໂຕນີ້ໃຫ້ມັນແລ້ວ ແລ້ວກະມຸງໂຕນ້ອຍຫັ້ນ ໂຕເບິ່ງນີ້ ແລ້ວກະແອ້ມຝາໜ້ານີ້ ແລ້ວກະສຳເລັດຫຼັງຄາພີ່ນ້ອງນະ. ຄັນບໍ່ມີຫຍັງ ບໍ່ມີຫຍັງມາຂັດມາຂວາງ ບໍ່ມີຫຍັງແບບທີ່ເປັນອຸປະສັກພີ່ນ້ອງເນາະ ກໍໜ້າຈະແລ້ວ. ຖ້າຝົນຕົກຄືຊິບໍ່ແລ້ວ ແຕ່ຖ້າຝົນບໍ່ຕົກກະໜ້າຈະແລ້ວ ກໍຢ່າລືມຕິດຕາມເບິ່ງນຳກັນພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ ບ່າວຕູນກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂອບຄຸນຂອບຄຸນຜູ້ໃຫຍ່ໃຈບຸນ ແລະ ທີ່ທຸກທ່ານທີ່ຕິດຕາມຮັບຊົມຄລິບກັບບ່າວຕູນນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳລວຍເບິດສູ່ຜູ້ສູ່ຄົນ. ໄປພີ່ນ້ອງ ເຈີກັນມື້ອື່ນເດີ. ສຳລັບມື້ນີ້ສະບາຍດີເດີພີ່ນ້ອງ ໄປ ເຈີກັນມື້ອື່ນ.